ປາທ່ອງໂກບໍ່? ຂະໜົມມັນອັນນະ ເອົາໄວ້ກິນເດີ. ຈື່ບໍ່ ອ້າຍບອກວານນີ້ຫະ ເວລາເອົາເຄື່ອງນຳຜູ້ໃຫຍ່ ຄືວ່າເອົາເຄື່ອງທີ່ເພິ່ນເອົາໃຫ້ ໄດ້ເວົ້າແນວໃດ? ໂດຍ ຂອບໃຈ. ນົບມືແລ້ວກໍຕ້ອງຂອບໃຈເດີ ວ່າຊິເວົ້າມ່ວນໆ ເພິ່ນຈັກຢາກເອົາມາໃຫ້ທຸກມື້ ໃຜກະ ບໍ່ໄດ້ອັນນີ້ ຕອບບໍ່ໄດ້. ເອົ້າ ສົມມຸດວ່າ ອັນ ຈະເລືອກໄດ້ໜຶ່ງຢ່າງນີ້ ສົມມຸດເຈົ້າຢາກໄດ້ອີ່ຫຍັງທີ່ສຸດ ສຸດໆເລີຍທີ່ເຈົ້າຢາກໄດ້ຫະ? ບໍ່ ຫ້ອງນ້ຳບໍ່ ຄືວ່ານ້ຳບໍ່ ແບບນີ້ນະ ເຈົ້າຢາກໄດ້ຫຍັງ? ຢາກໄດ້ນ້ຳກ່ອນ. ຢາກໄດ້ນ້ຳໃຊ້. ອໍ ເພາະວ່າຫ້ອງນອກຫ້ອງນ້ຳຄະແນນ. ເອົາ ພໍ່ແມ່ພີ່ນ້ອງເນາະ ເປີດພາບຂຶ້ນມາອີກໃນບັດນີ້ພີ່ນ້ອງເນາະ. ວ້າໂທ້ ລົດບ່າວນິວເດ້ນີ້ພີ່ນ້ອງເອີຍເນາະ. ເພິ່ນລົງມາມື້ວານນີ້ວ່າ ຄືແມ່ນເພິ່ນຂຶ້ນບໍ່ໄດ້ພີ່ນ້ອງເອີຍ. ຄັນແມ່ນວ່າຝົນຕົກ ຕົກລິນນີ້ ຢ້ານລົດບ່າວນິວລົງມານີ້ ນີ້ຂຶ້ນບໍ່ໄດ້ພີ່ນ້ອງເນາະ. ລົດເພິ່ນຕີນຫຼອນຕີນນະເບິດແຫຼະພີ່ນ້ອງເນາະ. ເອົາ ພີ່ນ້ອງ ເປີດພາບຂຶ້ນມາກໍຢູ່ທາງບ້ານທາງເຮືອນຂອງນ້ອງໃບເຕີຍເນາະພີ່ນ້ອງເນາະ. ຫຼັງຈາກທີ່ວ່າມື້ວານນີ້ເນາະ ທາງນ້ອງບັດໄຊ ແລ້ວກໍທາງທີມງານສາຍບຸນເນາະ ເຂົ້າມາພີ່ນ້ອງເນາະ ຢ້ຽມຢາມ ທີ່ວ່າທາງພໍ່ບ້ານເພິ່ນມາໃຫ້ຄຳແນະນຳຊີ້ແຈງແບບຈະແຈ້ງແລ້ວ ວານນີ້ກໍໄດ້ພີ່ນ້ອງເນາະ. ມີນ້ອງບັດໄຊກໍເຂົ້າມາຢ້ຽມທາງນ້ອງເພິ່ນອີກຄືເກົ່າພີ່ນ້ອງເນາະ ລ່ວງລອບແລງໆ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລ້ວກະ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ຫຼັງຈາກທີ່ວ່າມາແຕ່ທາງບ້ານທາງເຮືອນຂອງລຸງອາດເນາະພີ່ນ້ອງເນາະ ທາງນ້ອງພັດໄຊກໍໄດ້ເດີນທາງເຂົ້າມາຫາທາງນ້ອງໃບເຕີຍບາດນີ້ເນາະ ເຂົ້າມາຢ້ຽມມາຢາມທາງນ້ອງເພິ່ນວ່າເປັນຈັ່ງໃດພີ່ນ້ອງເນາະ. ອາການນ້ອງເພິ່ນນະດີຂຶ້ນແລ້ວບໍ່ ທີ່ວ່າບໍ່ກິນເຂົ້າກິນນ້ຳ ເພິ່ນກິນເຂົ້າກິນນ້ຳໄດ້ແລ້ວບໍ່ພີ່ນ້ອງເນາະ. ທີ່ວ່າ FC ຫຼາຍຄົນກໍກຳລັງໃຫ້ຄວາມສົນໃຈຫຼາຍພີ່ນ້ອງເນາະ. ນ້ອງໃບເຕີຍທີ່ວ່າຢູ່ຄົນດຽວຫັ້ນແຫຼະພີ່ນ້ອງເນາະ. ກໍເປັນມື້ທີສາມ ຄັ້ງ ຄືວ່າເທື່ອທີສາມທີ່ນ້ອງພັດໄຊໄດ້ເຂົ້າມາບ້ານນ້ອງເພິ່ນເນາະພີ່ນ້ອງເນາະ. ຕອນນີ້ກໍມາຮອດຈອດເຖິງແລ້ວ ດຽວຈັ່ງໃດກໍເຂົ້າໄປຫາທາງນ້ອງເພິ່ນວ່າເພິ່ນຢູ່ເຮືອນຢູ່ຊານຫຼືບໍ່ພີ່ນ້ອງເນາະ. ຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງເດີເນາະ. ໄປພີ່ນ້ອງເອີຍ ເບິ່ງນ້ອງໃບເຕີຍຢູ່ຢູ່ບໍ່? ນ້ອງໃບເຕີຍ ໃບເຕີຍ ໂອ້ ຢູ່ຢູ່ບໍ່? ຄືວ່າບໍ່ຢູ່ຊະດອກ. ເຮັດຫຍັງຫັ້ນນະນາງ? ເຮັດຫຍັງລະ? ຮະ? ນຸ່ງເຄື່ອງ ນຸ່ງເຄື່ອງໄປໃສ? ພີ່ນ້ອງເອີຍ ກະແຈຫຍັງອັນນີ້? ກະແຈເຮືອນ ກະແຈເຮືອນ. ເອົ້າ ຄືບໍ່ເອົາໄວ້ດີໆ ລະວັງບັດແລ້ວຜົດຫາເດ້ ລືມເດ້. ເກາະຫວ່າງໃດນີ້? ເທີ ພີ່ນ້ອງເນາະ. ເປັນຈັ່ງໃດ ຟືນໄຟໄດ້ແລ້ວບໍ່? ໄດ້ແລ້ວ. ດີໃຈນຳ. ໃຊ້ໄຕ້ເບິ່ງດູໄດ້ ເພິ່ນໄດ້ແຕ່ມື້ໃດນະ? ວານ ວານນີ້. ໄດ້ບໍ່? ຮຸ່ງຮຽບຮ້ອຍໄປເນາະ. ຈະສຽບບໍ່? ສຽບໄຟ. ເຮັດຫຍັງອັນນີ້ຄືປຽກໆ? ນ້ຳຖ້ວມ ນ້ຳຖ້ວມ. ຫາກອາບນ້ຳແລ້ວບໍ່ນີ້? ອາບເພິ່ນ ຮະ? ຫາກອາບນ້ຳ. ອາບໄວ້ແຕ່ເວັນແລ້ວແລງເລີຍບໍ່ນີ້? ຕອນແລງກໍອາບຄືເກົ່າ. ໄປ ອອກມານອກກ່ອນຊະ. ອ້າຍມາຢ້ຽມຢາມເບິ່ງພີ່ນ້ອງເນາະ. ອັນນີ້ກໍເປັນຕາຢ້ານ ອັນ ຢຽບໂຕນີ້ລົງນີ້ພໍແຮງເດ້ນີ້ ປຶ້ມລົງນີ້ເລີຍນີ້ ຂາຊີ້ປະງາງ. ປິດກ່ອນກໍໄດ້ ລືມ. ອ້າຍບອກໃຫ້ເປີດລອງເບິ່ງຊື່ໆ ບໍ່ໄດ້ໃຫ້ເປີດເລີຍດອກ ວ່າມັນເປືອງໄຟ. ແຕ່ບໍ່ມີເງິນນັ້ນເສຍຄ່າໄຟໄດ໋ ມີຢູ່ບໍ່? ເຮືອນໂຕນີ້ຊ່ອຍ. ອໍ ເຮືອນໂຕນັ້ນເສຍ. ເອົາ ເຈົ້າບໍ່ໄດ້ເສຍເອງ. ໂອ້ ດີແລ້ວ ຄືວ່າເສຍເອງຊະດອກ. ໄດ້ ບໍ່ໄດ້ໄປທາງໃດບໍ່ມື້ນີ້? ມີແຕ່ນອນ. ມີແຕ່ນອນ ນອນເບິດມື້ເບິດເວັນ. ບໍ່ໄດ້ເຮັດວຽກເຮັດງານຫຍັງບໍ່? ບໍ່ມີແນວເຮັດບໍ່? ນັ້ນລະ ໄປຫາເຮັດວຽກຊ່ອຍເພິ່ນ. ບໍ່ໄດ້ໄປຫຼິ້ນຫຍັງບໍ່ຊະ? ຫຼິ້ນກໍບໍ່ໄດ້ໄປ. ຂີ້ຄ້ານຍ່າງ. ຂີ້ຄ້ານຍ່າງ. ໂອ້ຍ ເອົາ ນັ່ງລົງກ່ອນກໍຈັກໜ້ອຍໜຶ່ງເນາະ. ຊຸດນີ້ຊັກແລ້ວບໍ່ ຊຸດນີ້ຮະ? ຊັກແລ້ວ. ເອົາ ມັກບໍ່? ມັກໃສ່ແບບນີ້ ຄືວ່າມັນຢູ່ສະບາຍບໍ່? ແມ່ນ. ມີຈັກໂຕເຄື່ອງເຈົ້ານຸ່ງຮະ? ເຄື່ອງນຸ່ງເຈົ້າຮະ? 12 13. ອໍ 12 13 ໂຕ. ຢ້ານວ່າບໍ່ມີ. ມັກນຸ່ງກະເປາະກະໂປງບໍ່? ສົ້ງບໍ່ຊ່າງແລ້ວ ບໍ່ຄ່ອຍນຸ່ງບໍ່? ພີ່ນ້ອງໃບເຕີຍເພິ່ນມັກນຸ່ງກະໂປງ ພີ່ນ້ອງເອີຍ. ນ້ອງເຮົາພວກວານນີ້ຫັ້ນ ລາວຢາກຖາມເຈົ້າ ແຕ່ລາວບໍ່ກ້າ. ລາວຝາກມາຖາມວ່າ ເຈົ້າຫັ້ນ ເຈົ້າຊື່ໄຊບໍ່? ລາວຖາມແບບນີ້ ແຕ່ເຮົາວ່າແມ່ນ ເຈົ້າເຮັດຫຍັງ? ລາວວ່າຄືງາມ ຄືຫຼໍ່ຂຶ້ນກວ່າເກົ່າວ່າ ລາວຫຼົງ ລາວເວົ້າແບບນີ້. ໃຜ? ໝູ່ເຮົາ. ໝູ່ຜູ້ໃດ? ເຮືອນໃກ້ຄຽງກັນ. ໝູ່ຕົວຢ່າງໄວ້ນຳເຈົ້າບ້ານນີ້ຮະ. ລາວຮູ້ຈັກອ້າຍບໍ່? ແຕ່ກີ້ຫັ້ນລາວຮູ້ຈັກ ລາວເວົ້າ. ແຕ່ກີ້ລາວບໍ່ຈື່ປານໃດແລ້ວ. ແມ່ນບໍ່? ເພິ່ນຊື່ຫຍັງຫັ້ນນະ? ເກ. ເກ. ອໍ ຈັກປີແລ້ວໝູ່ເຈົ້າ? 14 ຄືກັນ. 14 ປີຄືກັນ. ອໍ ເພິ່ນວ່າເພິ່ນເຄີຍເຫັນອ້າຍ. ເພິ່ນຢາກຝາກມາຖາມວ່າຊື່ໄຊບໍ່? ຊື່ຫຼິ້ນອ້າຍຫາ ຊື່ອັນໂຕບີ້ອ້າຍຫາ ເພາະວ່າຊື່ຊ່ອງຢູທູບຊື່ອ້າຍ ຊື່ພັດໄຊ ຊື່ຊ່ອງຢູທູບອ້າຍ. ຄັນຊື່ຫຼິ້ນແບບພໍ່ແມ່ພີ່ນ້ອງເພິ່ນ ແບບວ່າໝູ່ຜູ້ຊ່າງເອີ້ນກະໂຕບີ້. ຊື່ແບບພໍ່ຕັ້ງໃຫ້ກະ ອັນນີ້ຊື່ຊ່ອງຢູທູບ ພັດໄຊ ຊື່ອ້າຍ. ເຂົາເອີ້ນໄຊກໍໄດ້ ເອີ້ນສັ້ນໆກໍເອີ້ນໄຊ ອ້າຍໄຊກໍໄດ້. ເປັນຈັ່ງໃດມື້ນີ້ ມີຄົນເຂົ້າມາຢ້ຽມຢາມຫຼາຍຢູ່ບໍ່? ຄືເກົ່າ. ມີຄືເກົ່າ ມີແຕ່ອ້າຍລີກັບລຸງເຮີມ. ບ່າວນິວ ບ່າວນິວແຮ່ງມາກ່ອນໝູ່. ບ່າວນິວຮະ? ມາປຸກເຮົາ. ມາປຸກເລີຍ. ຄືຫຍັງຄືວ່າມາປຸກ ເພິ່ນມາແຕ່ເຊົ້າອີ່ຫຼີບໍ່? 10 ໂມງ. ໂອ້ 10 ໂມງຍັງບໍ່ຕື່ນບໍ່ນ້ອງໃບເຕີຍ? ຕື່ນແລ້ວ ເຮົານອນເຫຼັ້ນ. ກໍໄດ້ວ່າ 10 ໂມງຍັງບໍ່ຕື່ນ. ຕື່ນຈັກໂມງ? 4 4 ໂມງເຊົ້າ. ຕື່ນມາຫຍັງຫັ້ນນະ? ນອນບໍ່ຫຼັບ ແຕ່ຕື່ນມາ. ທຸກມື້ບໍ່? ຄືວ່າບາງມື້ຊື່? ທຸກມື້ ມື້ເທື່ອກະ. ແບບແຕ່ລະມື້ນີ້ນອນຕື່ນ 4 5 ໂມງເຊົ້າ. ໂອ້ ກໍໄດ້ວ່ານອນອັນ 10 ໂມງ 11 ໂມງຍັງບໍ່ຕື່ນຊະດອກ. ຄັນຫຼິ້ນນຳໝູ່ ຄັນໝູ່ພາກິນນັ້ນກິນນີ້ກໍບ່າຍ 1 ບາງເທື່ອ. ນອນຮະ. ຫຼິ້ນຫຍັງກະລະມັດລະວັງຫັ້ນແຫຼະເຮີ້ຍ ເຮົາເປັນຜູ້ໃຫຍ່ແມ່ຍິງເດີ. ເຊບໂຕເອງໄວ້ໃຫ້ດີທີ່ສຸດເດີ. ຄັນອັນໃດມັນບໍ່ດີກໍບໍ່ຕ້ອງໄປຫຼິ້ນ ບໍ່ຕ້ອງໄປອັນໃດດອກ. ໄປຫຼິ້ນກໍບໍ່ຕ້ອງໄປໄກ ຫຼິ້ນແຕ່ແຖວເຮືອນແຖວຫຍັງເຮົານີ້ແຫຼະ. ອີກຢ່າງເຈົ້າກໍເປັນຜູ້ຍິງ ໄປເດິກມາເດີນກໍອັນຕະລາຍ ຢ້ານ. ເຮັດໃດ ກິນເຂົ້າກິນນ້ຳແລ້ວບໍ່? ມື້ນີ້ເຮັດໃດ ຍັງບໍ່ໄດ້ກິນ? ບໍ່ວ່າເຮີ້ຍ ເບິດຈັກມື້ແລ້ວ? ເອົາ ເອົາຕົງໆ ຈັກມື້ແລ້ວບໍ່ໄດ້ກິນເຂົ້ານີ້ ເອົາ ຮະ? ຫົກມື້ ບໍ່ວ່າດອກເຮີ້ຍ. ບໍ່ກິນ ກິນແຕ່ແນວອື່ນ. ຢູ່ໄດ້ບໍ່ຄົນເຮົາບໍ່ກິນເຂົ້າ ກິນແຕ່ແນວອື່ນ? ກິນຫຍັງ ກິນແນວອື່ນເອົາ? ບໍ່ມີແຕ່ມິວ. ອໍ ກິນນົມ ກິນພວກນົມ ກິນຂະໜົມ. ຂະໜົມມັນບໍ່ປານໃດ. ກິນແຕ່ພວກນ້ຳ ພວກນົມ. ໂອ້ ເຂົ້ານີ້ບໍ່ໄດ້ກິນເລີຍບໍ່ນະ? ມັນບໍ່ຢາກບໍ່ ຄືວ່າເປັນແນວໃດນ້ອງລະ? ບໍ່ຢາກ. ມັນບໍ່ຢາກ ແບບບໍ່ຢາກໃນປາກໃນຫຍັງເຮົານີ້. ໂອ້ ມັນກໍບໍ່ເປືອງເຂົ້າແຫຼະ ສະວ່າແນວນີ້ເນາະ. ເຂົ້າເພິ່ນເອົາມາໃຫ້ 5 ໂລ 10 ໂລ ກໍບໍ່ເບິດງ່າຍເດ້ເນາະ. ຄະແນນກະສອບໜຶ່ງນີ້ ຢູ່ຜູ້ດຽວນີ້ຢ້ານກິນເປັນປີພຸ້ນ ບໍ່ຈັກບໍ່? ບໍ່ຢາກເຂົ້າຢາກນ້ຳເລີຍ ມັນອັນຕະລາຍເດ້ນ້ອງໃບເຕີຍເອີຍ. ພະຍາຍາມກິນເຂົ້າໃສ່ແດ່ເດີ. ຄັນກິນເຂົ້າແລ້ວ ມື້ໜ້າອ້າຍຊິເອົາຂອງກິນມາໃຫ້ ກິນຢູ່ບໍ່? ຮະ? ກໍກິນ. ຄັນກິນແລ້ວອ້າຍຊິເອົາຂອງກິນມາໃຫ້ ເພາະວ່າຮ້ານອ້າຍຂາຍຂອງກິນ ຂາຍເຝີ ກິນບໍ່ເຝີ? ຮະ? ຢາກຢູ່ບໍ່? ມື້ໜ້າອ້າຍຊິເອົາເຝີມາໃຫ້ກິນເດີ. ເອົາເຝີກັບເຂົ້າປຽກ. ຫຍັງກໍໄດ້. ຫຍັງກໍໄດ້. ເພາະເຮົາບໍ່ໄດ້ເປັນຄົນເລືອກ. ເບິ່ງ ອາດຊິແນະນຳອີກໜ້ອຍໜຶ່ງເດີ ກັບການເວົ້າຈາຫັ້ນແຫຼ້ວ ຄືເຮົາຕອບ ເວລາເຮົາຕອບ ເຮົາຕ້ອງເວົ້າແບບມ່ວນໆ ຄືອ້າຍບອກວານນີ້ຫາ ຈື່ຢູ່ລະວ່າ ຄືອັນຈະຕອບແບບກີ້ນີ້ຫາ ອັນຫຍັງກໍໄດ້ ມັນໄວ ແລ້ວກໍມັນບໍ່ມ່ວນ ບໍ່ມີຫາງສຽງແຫຼະ. ເຮົາຕ້ອງເວົ້າແບບຊ້າໆ ເວົ້າແບບວ່າ ກິນຫຍັງກໍໄດ້ອ້າຍ ທີ່ເອົາມາໃຫ້ ເຮົາບໍ່ໄດ້ແມ່ນຄົນເລືອກມາ ແບບນີ້ ວ່ານີ້ກໍໄດ້. ຄືວ່າ ສົມມຸດວ່າອ້າຍຖາມວ່າກິນເຂົ້າແລ້ວບໍ່? ເຈົ້າກໍຕ້ອງຕອບວ່າກິນແລ້ວ ຕ້ອງເວົ້າແບບໃຫ້ມີຫາງສຽງ ເຂົ້າໃຈຢູ່ບໍ່? ແມ່ນບໍ່? ກິນແລ້ວ. ມາແຕ່ໃສນ້ອງໃບເຕີຍ? ມາແຕ່ນາ. ມັນເວົ້າແບບມັນບໍ່ມ່ວນ ເວົ້າແບບນັ້ນເດີ. ພະຍາຍາມເວົ້າເດີ ເວົ້າໃຫ້ມັນມີຫາງສຽງເດີນ້ອງໃບເຕີຍເດີ. ເວລາຄົນເຂົ້າມາຫາກໍຕ້ອງຍິ້ມ ຍິ້ມຫຼາຍໆເດີ. ຄືວ່າເຈົ້າເປັນຫຍັງຄືບໍ່ຍິ້ມ ມີຄວາມໃນໃຈຫຍັງບໍ່? ຮະ? ບໍ່ລະ ມີຄວາມໃນໃຈແບບເວົ້າບໍ່ໄດ້ບໍ່? ຮະ? ຄືວ່າເຈົ້າຄິດຫຍັງ? ວ່າ FC ຫຼາຍຄົນເພິ່ນກໍເປັນຫ່ວງເຈົ້າຢູ່ ເພິ່ນຢ້ານອັນເຈົ້າເປັນໂລກຊຶມເສົ້າ ເພິ່ນວ່າຢ້ານເຈົ້າຢູ່ຜູ້ດຽວ. ຄົນທົ່ວໂລກເພິ່ນເບິ່ງເຈົ້າຢູ່ໄດ໋ນີ້. ພໍ່ໆແມ່ FC ຫຼາຍຄົນກໍເພິ່ນເບິ່ງເພິ່ນອັນນັ້ນເຈົ້າຢູ່. ຈະມີ FC ໄດ໋ນີ້ ຮູ້ຢູ່ບໍ່? ຮະ? ບໍ່ຮູ້ປານໃດ. ບໍ່ຮູ້ປານໃດ. ເປັນຄົນດັງແລ້ວໄດ໋ດຽວນີ້ຫະ. ເຮົາຕ້ອງເວົ້າມ່ວນໆ ແລ້ວກໍຍິ້ມ ເວົ້າແລ້ວກໍຕ້ອງຍິ້ມ ຕ້ອງຫຍັງນຳ. ເພາະວ່າທາງນ້ອງເພິ່ນກໍປົກກະຕິພີ່ນ້ອງ ເພາະວ່າບໍ່ມີຄົນບອກຄົນສອນ ບໍ່ມີຄົນໃຫ້ຄຳແນະນຳ ມີແຕ່ວ່າຄອຍບອກຄອຍສອນເອົາ. ອັນໃດທີ່ມັນບໍ່ດີກໍບໍ່ເຮັດຫັ້ນແຫຼະເນາະ. ແຕ່ກີ້ຢູ່ນຳເພິ່ນ ເພິ່ນກໍບອກຢູ່ບໍ່ຊະ? ຢູ່ນຳ ບໍ່ຄ່ອຍບອກປານໃດ. ບໍ່ຄ່ອຍບອກ ບໍ່ຄ່ອຍມີຄົນບອກບໍ່? ໂດຍ. ແລ້ວເຮົາກໍຕ້ອງຄ່ອຍປັບປຸງປ່ຽນແປງ. 14 ປີ ນ້ອງໃບເຕີຍບໍ່ຢາກໄປຫາເຮັດວຽກເຮັດຫຍັງບໍ່? ຢາກໄປຢູ່ ແຕ່ບໍ່ມີວຽກເຮັດ. ມີວຽກເຮັດ ຢາກໄປເຮັດຢູ່ບໍ່? ໂດຍ. ພີ່ນ້ອງເນາະ ໃຫ້ມີວຽກເຮັດນີ້ໄປບໍ່? ໄປ. ຍັງຄືວ່າໄດ້ຍິນວ່າ ອັນ ບໍ່ມັກຄົນຫຼາຍບໍ່? ເວລາຄົນເຂົ້າມາຫາ ອັນ ຫຼາຍແລ້ວບໍ່ມັກບໍ່? ຜູ້ໃຫຍ່ເຮົາມັກ ແຕ່ເດັກນ້ອຍເຮົາບໍ່ປານໃດ. ອໍ ທີ່ສຸດເຮົາບໍ່ມັກເດັກນ້ອຍ. ບໍ່ມັກເດັກນ້ອຍ. ອ້າວ ເຊ ເວົ້າກັບໄມລີວານນີ້ວ່າມັກເດັກນ້ອຍຫວາ? ບໍ່ ແບບວ່າພວກມຶນຫັ້ນນາ. ບໍ່ມັກແບບຄົນມຶນ ພວກອັນນັ້ນບໍ່? ພວກຂີ້ດື້. ໂດຍ. ຍັງບໍ່ມີອັນໃຜເຂົ້າມາແຈ້ງຂ່າວດີຫຍັງບໍ່? ແບບ ຍັງແບບວ່າຂ່າວດີແບບ ເພິ່ນມີງົບມາຊື້ ມາເຈາະໜອງເຈາະນ້ຳໃຫ້ເຈົ້າບໍ່? ຄືວ່າແປງເຮືອນແປງຊານບໍ່ ແບບຊີ້ນະ? ຍັງບໍ່ມີເພິ່ນມາບອກບໍ່? ຍັງ. ນ້ຳອັນນະເຈົ້າຫາ ມັນເຄີຍໃຊ້ໄດ້ຢູ່ບໍ່? ໄດ້. ໄດ້ຢູ່. ໃຊ່ ພາອ້າຍໄປລົງໄປເບິ່ງດູປະ ວ່າມັນເປັນແນວໃດ. ບາງເທື່ອມີຜູ້ໃຫຍ່ ມີພໍ່ແມ່ເຈົ້າເພິ່ນເບິ່ງ ແລ້ວເພິ່ນຢາກຊ່ອຍຫັ້ນນະ ບາງເທື່ອ. ເພາະວ່າເຮືອນນ້ອງໃບເຕີຍນີ້ກໍມີໄຟຟ້າເນາະ ພີ່ນ້ອງເນາະ. ມີແຕ່ວ່າຄະແນນນັ້ນເຮົາກໍແປງ ແລ້ວກໍຊື້ໄດຈຸ່ມບໍ່ ຄືວ່າໄດຈຸ່ມໄດຕັ້ງມາໃສ່ຫັ້ນນະ ພີ່ນ້ອງເນາະ. ພໍໃຫ້ນ້ອງເພິ່ນໄດ້ໃຊ້ນ້ຳຢູ່ເຮືອນຕົວເອງ ພີ່ນ້ອງເນາະ. ໂອ້ ອັນນີ້ບໍ່? ເມື່ອກ່ອນນີ້ກໍຕັ້ງແຕ່ຕອນນັ້ນ ແມ່ເຖົ້າພໍ່ເຖົ້າຢູ່ນີ້ກໍໃຊ້ຢູ່ບ່ອນນີ້ບໍ່? ໃຊ້. ໂອ້ ແຕ່ກີ້ໃຊ້ນີ້ໃຊ້ແບບໃດ? ແບບສູບມາບໍ່ ຄືວ່າໄດ? ໄດເອົາ. ໄດເອົາ. ໂອ້ ໄດມັນໄປໃສແລ້ວຊັ້ນລະ? ເສຍ. ມັນເສຍ. ໂອ້ ເສຍຄົນລັກນີ້ບໍ່? ຄືວ່າມັນເພ? ບໍ່ຮູ້ ເພາະວ່າຕອນນັ້ນເຮົາບໍ່ໄດ້ຄ່ອຍມາເບິ່ງ. ມັນເສຍມັນເພແຕ່ດົນແລ້ວບໍ່? ຈື່ໄດ້ບໍ່? ຄືຊິຫຼາຍປີເບິ່ງຊົງນີ້ພີ່ນ້ອງເນາະ ເພິ່ນບໍ່ໄດ້ໃຊ້ງານ. ແສດງວ່າມີງົບມີຫຍັງແບບວ່າແປງເອົານີ້ກໍຈັກວ່າໃຊ້ໄດ້ຢູ່ບໍ່ຈັກພີ່ນ້ອງເນາະ ໃຫ້ຄົນມາເບິ່ງ. ໄປ ໃນເຮືອນເຈົ້າພຸ້ນ ໄປ ໄປນັ່ງຢູ່ບັນໄດພຸ້ນ. ຄືດິນນີ້ແມ່ນເບິດເລີຍບໍ່ນີ້ນາງ ດິນທີ່ເຈົ້າຫາ? ແມ່ນ. ຈົນສຸດຮອດໜ້າທາງເລີຍບໍ່? ເບິ່ງ ແມ່ນ ນີ້ແຫຼະ ນັ່ງຢືນກັນຄຸຍກັນຢູ່ນີ້ກໍໄດ້. ບໍ່ຢາກເຂົ້າຢາກນ້ຳເລີຍບໍ່? ກິນບໍ່ຂະໜົມ? ກິນ. ເບິ່ງ ໃຫ້ຊື້ຂະໜົມ ດຽວຊື້ມາຕິດລົດ ເອົາມາໃຫ້ນ້ອງເພິ່ນກິນພີ່ນ້ອງເນາະ. ຈັກຂະໜົມຫຍັງອັນນີ້ ເພິ່ນ ປາຕ້ອງໂກບໍ່? ຂະໜົມມັນອັນນະ ເອົາໄວ້ກິນເດີ. ຈື່ບໍ່ ອ້າຍບອກວານນີ້ຫະ ເວລາເອົາເຄື່ອງນຳຜູ້ໃຫຍ່ ຄືວ່າເອົາເຄື່ອງທີ່ເພິ່ນເອົາໃຫ້ ໄດ້ເວົ້າແນວໃດ? ໂດຍ ຂອບໃຈ. ນົບມືແລ້ວກໍຕ້ອງຂອບໃຈເດີ ວ່າຊິເວົ້າມ່ວນໆ ເພິ່ນຈັກຢາກເອົາມາໃຫ້ທຸກມື້ ໃຜກະ ງ່າຍໆ ຊິຖາມ ຄືຕອນນີ້ນີ້ ເຈົ້າຢາກໄດ້ຫຍັງທີ່ສຸດ? ຢາກໄດ້ທີ່ສຸດເລີຍ? ຕອບບໍ່ໄດ້ອັນນີ້. ຕອບບໍ່ໄດ້. ເອົ້າ ສົມມຸດວ່າ ອັນ ເຈົ້າເລືອກໄດ້ໜຶ່ງຢ່າງນີ້ ສົມມຸດເຈົ້າຢາກໄດ້ອີ່ຫຍັງທີ່ສຸດ? ສຸດໆ ເລີຍທີ່ເຈົ້າຢາກໄດ້ຮະ? ບໍ່ ຫ້ອງນ້ຳບໍ່ ຄືວ່ານ້ຳບໍ່ ແບບນີ້ນະ ເຈົ້າຢາກໄດ້ຫຍັງ? ຢາກໄດ້ນ້ຳກ່ອນ. ຢາກໄດ້ນ້ຳໃຊ້. ອໍ ເພາະວ່າຫ້ອງນອກຫ້ອງນ້ຳ ຄະແນນມັນ ຄະແນນວ່າມີຜູ້ຊ່ອຍ ຢາກໄດ້ຢູ່ບໍ່ຫ້ອງນ້ຳ? ໄດ້ຢູ່. ໄປຢູ່ອັນເຂົ້ານີ້ກໍເຂົ້າຫ້ອງນ້ຳນຳເພິ່ນບໍ່? ໂອ້ ແຕ່ວ່າຢາກໄດ້ນ້ຳ ຢາກໄດ້ນ້ຳໃຊ້ກ່ອນ. ໃຫ້ຍິ້ມດູ ຍິ້ມງາມໆດູ ຍິ້ມໃຫ້ເພິ່ນເບິ່ງດູ. ເອີຍ ບໍ່ຕ້ອງອາຍ ບໍ່ຕ້ອງເຂີນດອກ ກັນເອງໂລດ ບໍ່ຕ້ອງກັນອາຍດອກ. ຍັງນ້ອງເພິ່ນຍັງຢາກເກັ່ງໆ ພີ່ນ້ອງເນາະ. ເພິ່ນມາແຕ່ເຊົ້າພຸ້ນບໍ່ ເຂົາ ອັນ ໄອລີຊັ້ນກະ 10 ໂມງ 11 ໂມງ. ໂອ້ ພີ່ນ້ອງເນາະ ເຂົ້າມາຢ້ຽມນ້ອງໃບເຕີຍຮອບແລງໆ ພີ່ນ້ອງເອີຍ. ແລ້ວມີແຕ່ວ່າພະຍາຍາມປັບປຸງເດີ ປັບປຸງປ່ຽນແປງຕົວເອງ ຄືອ້າຍບອກຫັ້ນແຫຼະ ອັນໃດທີ່ບໍ່ດີກໍບໍ່ຕ້ອງເຮັດ ແລ້ວກະພະຍາຍາມ ສຳຄັນສຸດໆແຫຼະ ພະຍາຍາມເວົ້າໃຫ້ມັນມ່ວນເດີ ເວົ້າໃຫ້ມີຫາງສຽງ. ຄືອ້າຍເວົ້າຫັ້ນແຫຼະ ຂະໜາດຄົນຮ້ອງເພງບໍ່ມ່ວນ ເຈົ້າຍັງບໍ່ຢາກຟັງ. ໃຜກໍຢາກຟັງແຕ່ຄົນຮ້ອງເພງມ່ວນ ຄຳວ່າຟັງເພງກະເນາະ ນີ້ກໍຄືກັນແຫຼະ ນີ້ກະ. ອັນແມ່ລ້ຽງບໍ່ ເຈົ້າເອີ້ນເພິ່ນແນວໃດເກາະ ປ້າລົດນະ ແມ່ລ້ຽງບໍ່ ຄືເອີ້ນແນວໃດ? ບາງເທື່ອກໍເອີ້ນແມ່. ບໍ່ໄດ້ໄປຫາເພິ່ນບໍ່ສະດຽວນີ້? ເພາະວ່າໄປກະແມ່ລວດຮ້າຍ. ຫຶ? ແມ່ລວດຮ້າຍ ເລີຍບໍ່ໄດ້ໄປເລີຍ. ແມ່ລວດຮ້າຍ? ເອົ້າ ໃຜແມ່ລວດ? ເປັນນ້ອງແມ່ນຸດ. ເປັນນ້ອງ. ໂອ້ ເປັນຫຍັງເພິ່ນຈັ່ງຮ້າຍ? ບໍ່ຮູ້. ເພິ່ນຮ້າຍແບບບໍ່ມີສາເຫດຫຍັງເລີຍບໍ່? ຄືວ່າເຈົ້າດື້ບໍ່? ບໍ່ ຕອນນັ້ນຫັ້ນ ແມ່ລວດເຮົາບອກໃຫ້ເຮົາໄປລ້ຽງ ໄປຢ່າງນັ້ນ ໄປຍ່າງງົວ. ໂດຍ. ແຕ່ເຮົາຫັ້ນເຮັດລັກຫັກຊື່ໆ ລາວກໍຮ້າຍເຮົາ. ໂອ້ ເຮັດລັກງົວຫັກຊື່ໆ. ແຕ່ເຮົາກໍບໍ່ໄດ້ໄປໃກ້ເລີຍ. ໂອ້ ຈະເລີຍອັນບໍ່ໄປໃກ້ເພິ່ນເລີຍ. ເນາະ ເອົາຊະພີ່ນ້ອງເນາະ. ມີແຕ່ວ່າປະມານນີ້ແຫຼະພີ່ນ້ອງເນາະ. ເຂົ້າມາຫາ ມາຢ້ຽມຢາມທາງນ້ອງເພິ່ນພີ່ນ້ອງເນາະ. ມີຫຍັງຢາກເວົ້າອີກບໍ່? ອ້າຍຊິກັບໄປແລ້ວປານນີ້ ເຮົາໄປວຽກຕໍ່ກ່ອນ. ມີແນວເວົ້າບໍ່? ເອົາ ມີແຕ່ວ່າສູ້ໆເດີ. ເອົາ ພີ່ນ້ອງເນາະ ກະຄລິບນີ້ກະເຂົ້າມາຢ້ຽມຢາມເບິ່ງທາງນ້ອງເພິ່ນ ພີ່ນ້ອງເອີຍ. ຝາກແດ່ເດີ ພຽງເດີເນາະ ຝາກນ້ອງໃບເຕີຍແດ່ ພີ່ນ້ອງເອີຍ. ອີກໜຶ່ງເຄສທີ່ວ່າໜ້າສົງສານ ພີ່ນ້ອງເນາະ ແລະ FC ກຳລັງໃຫ້ຄວາມສົນໃຈໃນຊ່ວງນີ້ນະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະ ຖ້າຫາກວ່າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຄືຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອທາງນ້ອງໃບເຕີຍ ພີ່ນ້ອງເນາະ ວ່າຊິຊ່ອຍວັດຖຸເງິນຄຳບໍ່ ພີ່ນ້ອງເນາະ ວັດຖຸສິ່ງຂອງເງິນຄຳ ກະໄດ້ເບິດ ພີ່ນ້ອງ ກໍຍິນດີ ພີ່ນ້ອງເອີຍ. ເອົາ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂໍລາໄປກ່ອນແລ້ວ ສຳລັບຄລິບນີ້ກະບາຍບາຍ ພີ່ນ້ອງ. ໂດຍ ຂໍກ່າວຄຳວ່າສະບາຍດີ ສະບາຍດີ.